ເຄື່ອງຫຍັງເຮີ້ຍ? ເຄື່ອງເກັບກູ້ນີ້ແຫຼະ. ອໍ ເອົ້າ ສົ່ງເຮັດຫຍັງນະ? ເພິ່ນບໍ່ໄດ້ເຮັດວຽກແລ້ວເດ້. ເອົ້າ ເພິ່ນອອກແລ້ວ. ອອກ ບໍ່ແມ່ນຜູ້ດຽວ ມັນໝົດເປັນຮ້ອຍພຸ້ນອອກ. ອອກເບິດທີມ. ແມ່ນແລ້ວ. ເພິ່ນເລີກຈ້າງແລ້ວບໍ່ ຫຼືວ່າຈັ່ງໃດ? ແມ່ນ. ເອົ້າ ແລ້ວຢູ່ນຳອ້າຍເຈົ້າບາດນີ້. ໂດຍ. ຢູ່ນຳລຸງເນາະ. ໂດຍ. ເອີ້ນລຸງພໍ່ ເອີ້ນປ້າກັບແມ່. ເພິ່ນບໍ່ໄດ້ເຫັນພໍ່ແມ່ເພິ່ນຍັງນ້ອຍເດ້ ເຫັນແຕ່ເຮົາລ້ຽງມາແຕ່ນ້ອຍນະ ເພິ່ນໃຫຍ່ມາເພິ່ນກໍເອີ້ນພໍ່ແມ່ເລີຍ. ພາກັນເຮັດຫຍັງເດ້ນະເນາະ. ເອົາ ພີ່ນ້ອງເອີຍ ມື້ນີ້ກໍເປັນອີກມື້ໜຶ່ງເນາະ ທີ່ທ້ອງຟ້າແຈ່ມໃສ ແດດຈະແດດແຈ້ງ ມື້ນີ້ກໍໄດ້. ປາດໂທ້ ເອົາ ດຽວເຂົ້າໄປຫາທາງອີ່ຫຼ້ານ້ອຍເພິ່ນກ່ອນ. ແຫ້ງຄັກແລ້ວບໍ່ນີ້ນ້ອງ? ຍັງບໍ່ປານໃດ. ຍັງບໍ່ປານໃດບໍ່? ມື້ວານນີ້ມັນບໍ່ໄດ້ແດດເນາະ. ເອົາ ທາງອັນບ່າວບຸນຄົງໄປທາງໃດ? ຮະ? ໄປສົ່ງເຄື່ອງ. ເຄື່ອງຫຍັງເຮີ້ຍ? ເຄື່ອງເກັບກູ້ນີ້ແຫຼະ. ອໍ ເອົ້າ ສົ່ງເຮັດຫຍັງນະ? ເພິ່ນບໍ່ໄດ້ເຮັດວຽກແລ້ວເດ້. ເອົ້າ ເພິ່ນອອກແລ້ວ. ອອກ ບໍ່ແມ່ນຜູ້ດຽວ ມັນໝົດເປັນຮ້ອຍພຸ້ນອອກ. ອອກເບິດທີມ. ແມ່ນແລ້ວ. ເພິ່ນເລີກຈ້າງແລ້ວບໍ່ ຫຼືວ່າຈັ່ງໃດ? ແມ່ນ. ເອົ້າ ຊ່າງວ່າແທ້ບາດນີ້. ເອົາ ສະບາຍດີເດີ ສະບາຍດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບບ່າວຕູນໃນຄລິບນີ້. ທາງວ່າມີ ຮະ? ໝາກສາລີ. ໂດຍ. ປູກເອງບໍ່? ບໍ່ນະ ພີ່ນ້ອງໃຫ້. ອໍ ນຶກວ່າປູກເອງຊະດອກ. ໂອ້ຍເນາະ ໄປແຕ່ເຊົ້າພຸ້ນຍັງບໍ່ມາບໍ່? ໂດຍ. ໄປສົ່ງຄືນ. ໂດຍ. ເພິ່ນເລີກຈ້າງແລ້ວບໍ່? ເຮັດກ່ຽວກັບອັນນີ້ນະ ຫຼືວ່ານະ? ແມ່ນ ເພິ່ນເລີກແລ້ວ. ເພິ່ນມາຜູ້ດຽວລາວຫັ້ນ ເພິ່ນຈຶ່ງເອົາຄືນເຄື່ອງ. ບໍ່? ໂດຍ. ອັນອ້າຍຂີ່ມາຄືເຫັນເຂົາໄປຢູ່ຊັ້ນ? ໄປສົ່ງເຄື່ອງນີ້ແຫຼະ. ອໍ ໄປສົ່ງເຄື່ອງ. ໂດຍ. ຈັ່ງໃດກໍກັບຄືນ. ໂອ້ ແມ່ນໜ້ອຍເດ້ເນາະ. ໂດຍ. ໄປ ພີ່ນ້ອງເອີຍ ເກັບກູ້ລະເບີດ ທາງ ຊິເອີ້ນວ່າຈັ່ງໃດລະພີ່ນ້ອງ ເປັນຂອງທາງອັນຜູ້ຈ້າງອັນຕ່າງປະເທດເດ້ເນາະ ເປັນຂອງອາເມລິກາເນາະ. ແມ່ນແລ້ວ. ເຄື່ອງໜຶ່ງເກົ່າແລ້ວກໍເຂົາຢູ່ໄດ້ ຄືສົ່ງໃຫ້ເຂົາ. ບໍ່? ເຄື່ອງເກົ່າ. ເກົ່າລົງແລ້ວເນາະ. ເພິ່ນຢາກໄດ້ກໍໃຫ້ເພິ່ນໂລດແຫຼະ. ແມ່ນ. ເນາະ ຊິຍາກຫຍັງ ເອົາໄປຄືນໂລດແຫຼະ. ແນວເຄື່ອງເພິ່ນເນາະ. ເຄື່ອງເພິ່ນເດ້ຊະ. ແມ່ນ. ເພິ່ນຢາກໄດ້ກໍໃຫ້ເພິ່ນແຫຼະ. ແຕ່ວ່າເຮົາເຂົ້າແລກໆນີ້ເຮົາເບີກນຳເພິ່ນບໍ່? ເພິ່ນໃຫ້ໃຊ້ໂລດບໍ່ ຫຼືວ່າເຮົາຕ້ອງໄດ້ຊື້ເອົາ? ເພິ່ນໃຫ້ໃຊ້. ເປັນເຄື່ອງຂອງເພິ່ນວ່າຊັ້ນເຖາະ. ເພິ່ນເບີກໃຫ້ໃຊ້. ນຶກວ່າເຮົາຊື້ເອົາແລ້ວ ວ່າຄຳຊື້ນະ ເຮົາບໍ່ໄດ້ຄືນເດ້. ໂດຍ. ເນາະ. ແມ່ນ ຄັນເຮົາຊື້ ບໍ່ໄດ້ຄືນ. ຄຳວ່າຊື້ແລ້ວບໍ່ຄືນໃດ໋ ຄຳວ່າເຄື່ອງເພິ່ນ ເພິ່ນເບີກໃຫ້ໃຊ້ນັ້ນແມ່ນ ຍາມເຮົາບໍ່ໄດ້ເຮັດ ຫຼືວ່າເພິ່ນອັນນັ້ນ ແລ້ວກະເຮົາກະຄືນໃຫ້ເພິ່ນເນາະ. ບໍ່ເສຍຫາຍເພິ່ນດອກ. ແມ່ນ. ໄປກັບອີ່ຫຼ້າໄຊບໍ່? ໄປກັບບ່າວສຽງ. ບໍ່? ໂດຍ ໄປເຮືອນນ້ອງວິ. ເຮົາກໍໄປເມື່ອກີ້ນີ້ເດ້. ໂອ້ ຈະແມ່ນຈັກຜ່ານເມື່ອກີ້ນີ້ນະ. ແມ່ນ. ເຫັນຕີໄປແມັບໆໃສ່ຢູ່. ໂດຍ. ເພິ່ນໄປກັບບ່າວສຽງ. ໂດຍ. ກິນເຂົ້າແລ້ວບໍ່ ບ່າວຕູນ? ຮະ? ກິນເຂົ້າແລ້ວບໍ່? ຍັງຢູ່ ຫາກແຕ່ຍັງບໍ່ທັນໄດ້ຢາກ. ບໍ່ມີອາຫານ. ບໍ່? ໂດຍ. ຍັງບໍ່ທັນໄດ້ກິນ ຫາກແຕ່ວ່າຍັງບໍ່ທັນຫິວດອກ. ຊິທອດໄຂ່. ໂດຍ. ໄປເນາະ ແຕ່ເຈົ້າກິນແລ້ວບໍ່? ກິນແລ້ວ. ອັນທາງອັນໄອ້ເດີມລາວມາຮອດໃສແລ້ວ? ຮອດວຽງ. ຮອດວຽງ. ໂດຍ. ງານມື້ອື່ນລະຮອດນີ້. ຮອດລະນີ້ເນາະເຮີ້ຍ ນັ່ງລົດນີ້ ມາແຕ່ມື້ວານນີ້ບໍ່? ໂດຍ. ຫາກໍມາຮອດວຽງ. ໂດຍ. ມື້ນີ້ກໍຊິນັ່ງມາຕໍ່ແລ້ວນີ້ເນາະ. ໂດຍ. ຕໍ່ເຊໂນແລ້ວ ມາຮອດ ສະຫວັນນີ້ແຫຼະ. ມື້ອື່ນໜ້າຈະຮອດເນາະ. ຮະ? ງານມື້ອື່ນຮອດ. ກໍປະມານນັ້ນແຫຼະ ຖ້າວ່າ ບໍ່ທັນດອກລົດເຊໂປນ ຊ່ວງແລງຫັ້ນບໍ່? ໂດຍ ນອນຢູ່ເຊໂນ. ມາ ມັນກໍພັກຢູ່ເຊໂນ. ໂດຍ ນອນຢູ່ເຊໂນ ມື້ອື່ນກໍຕໍ່ເຊໂປນນີ້. ຮອດແຕ່ເຊົ້າ ຄັນຕໍ່ເຊໂປນມື້ອື່ນ. ເອົາຊັ້ນເນາະ ຄຳວ່າບໍ່ນັ້ນກໍເນາະ ທາງບ່າວບຸນບ້ານປ່າເພິ່ນຊິຂຶ້ນມາເມື່ອໃດເດ້ເນາະ ທາງບ່າວຕູນຊິຖາມເບິ່ງກ່ອນ ຖ້າວ່າຈັ່ງຊັ້ນກໍໃຫ້ຮັບຂຶ້ນມານຳກັນໂລດແຫຼະ. ໂດຍ ມັນຈັ່ງບໍ່ເສຍຄ່າລົດຄ່າລາງເນາະ. ໂດຍ ດຽວຊິຖາມເບິ່ງອີກເທື່ອໜຶ່ງເດີ. ໂດຍ ຢ້ານວ່າລາວຂຶ້ນມາມື້ອື່ນ ແລ້ວກໍໃຫ້ເພິ່ນຕິດລົດຂຶ້ນມານຳເລີຍ. ໂດຍ ບໍ່ມີໃຜຊິຂຶ້ນມາແດ່ຫັ້ນນະ ໄກກວ່ານັ່ງລົດມາເສຍນີ້ກໍ ໂອ້ ແສນປາຍພຸ້ນເດ້ນີ້ເນາະ. ໂດຍ ແສນປາຍ. ສາມຄົນກໍ 300,000 400,000 ນັ້ນແຫຼະ. ຫາງ່າຍວ່າເພື່ອຮອດພີ້ນີ້ຍັງກວ່າຢູ່ແສນກວ່າ ກວ່າແລ້ວເນາະ. ໂດຍ ຂະໜາດອ້າຍນັ່ງຈາກເຊໂນມາລົງຢູ່ຕະຫຼາດເຊໂປນຫັ້ນກໍແສນໜຶ່ງແຫຼະ ຈາກເຊໂປນມາພີ້ອີກບາດນີ້ 50,000 ລະ 150,000 ແຫຼະ. ໂດຍ ສອງຄົນກໍເທົ່າໃດ 300,000 ແຫຼະ. ໂດຍ ເນາະ ບັດອີຫຼ້ານ້ອຍເພິ່ນເດ້ເນາະ. ໂດຍ ໂຕນັ້ນນະ ອັນຜູ້ນ້ອຍນັ້ນເປັນລູກຂອງເອື້ອຍເຈົ້າບໍ່? ໂດຍ ເອື້ອຍຜູ້ເສຍຫັ້ນລະ ເອື້ອຍຜູ້ເພິ່ນເສຍນະ. ໂດຍ ພໍ່ກໍຢູ່ເມືອງພຸ້ນ ຈັກເປັນແນວໃດບໍ່ຮູ້ເລີຍ ບໍ່ໄດ້ຕິດຕໍ່. ພໍ່ເພິ່ນນະ? ໂດຍ ພໍ່ເພິ່ນຢູ່ໃສນະເນາະ? ຢູ່ເມືອງ ເມືອງຫຍັງ? ເມືອງຫຼວງພະບາງນີ້ແຫຼະ. ເມືອງຫຼວງພະບາງ. ໂດຍ ຢູ່ຫຼວງພະບາງ. ຢູ່ຫຼວງພະບາງຫັ້ນນະ. ໂດຍ ແຕ່ເພິ່ນຢູ່ໃນເມືອງ. ໂດຍ ແລະອັນເພິ່ນມີຄອບມີຄົວໃໝ່ນະບໍ່? ຍັງ ຍັງຄືກັນ. ໂດຍ ບໍ່ໄດ້ຢູ່ໃນເມືອງ ຢູ່ປ່ານີ້ແຫຼະ ຮັບຈ້າງຢູ່ແຖວປ່າ. ໂອ້ ໄປຮັບຈ້າງ ໄປທຳງານຢູ່ປ່າພຸ້ນນະ. ໂດຍ ຮັບຈ້າງຫຍັງເຮີ້ຍ? ຈັກລ້ຽງເປັດລ້ຽງໄກ່ເພິ່ນຫັ້ນແຫຼະ. ອໍ ພໍໄດ້ກິນເຂົ້າ ອັນນີ້ກໍພໍ. ພໍ່ເພິ່ນກໍເປັນຄົນອັນນັ້ນ ຈັກຊິເວົ້າແນວໃດ. ເປັນແນວໃດ? ລູກຢູ່ນຳເພິ່ນສາມຄົນ. ເພິ່ນກິນຢູກກິນຢານີ້. ພົວພັນໃນສິ່ງທີ່ບໍ່ດີ. ໂດຍ ໂອ້ຍເນາະ ເຮົາກໍບໍ່ຢາກອັນນັ້ນ ໃຫ້ຫຼານເຮົາໄປຢູ່ອີ່ຕົນ. ບາງເທື່ອກໍບໍ່ມີເຂົ້າກິນ. ອ້າຍຈຶ່ງມາລ້ຽງ. ບໍ່? ໂດຍ ຈຶ່ງເອົາມາລ້ຽງ. ທັງເບິດທັງມວນລາວມີລູກຈັກຄົນນັ້ນ? ແປດຄົນ ຜູ້ລາວເສຍປະຫັ້ນແຫຼະ. ອໍ ທີນີ້ຜູ້ເສຍ ລາວຜູ້ອັນເກີດໃໝ່ຫັ້ນ ໃຫ້ຜູ້ອື່ນລ້ຽງ. ໃຫ້ຄົນອື່ນລ້ຽງ. ໂດຍ ຍັງເຈັດຄົນຢູ່ນຳເຮົາ. ບໍ່? ຢູ່ນຳພໍ່ ຢູ່ນຳພໍ່ເພິ່ນສີ່ ຢູ່ນຳເຮົາສີ່. ຄົນສຸດທ້າຍຫັ້ນຢູ່ນຳເພິ່ນ. ບໍ່? ໂດຍ ຫຼາຍຄົນຢູ່ແລ້ວກໍເນາະ. ໂດຍ ຫຼາຍ. ແຕ່ລະຄົນນັ້ນຈັກປີນະ? ຜູ້ອ້າຍທຳອິດກໍສ່ຳຂ້ອຍນີ້ແຫຼະ. ລູກກົກລາວຫັ້ນນະ? ແມ່ນ. ສ່ຳຂ້ອຍນີ້ ຫຼານຫັ້ນ ບັດ ກໍໄດ້ 10 ປາຍປີເບິດແລ້ວ. ຜູ້ຊາຍບໍ່? ໂດຍ ຜູ້ຊາຍ. ໄດ້ມີຄອບມີຄົວແລ້ວ? ຍັງ. ແລ້ວວັນນີ້ລະ ຈຸມນ້ອງຈຸມນຸ່ງເດ້ຊະ ນ້ອງເພິ່ນນີ້ໄປເຮັດວຽກເຮັດງານບໍ່? ຜູ້ຍິງສອງຄົນເອົາຜົວແລ້ວ. ມີຄອບມີຄົວແລ້ວທັງນັ້ນ. ໂດຍ ແລ້ວກໍຍັງຜູ້ນ້ອຍໆນີ້ແຫຼະ ຍັງແຕ່ຄົນນ້ອຍນີ້. ຢູ່ນຳເຮົາ. ຫາກແຕ່ວ່າຕອນນີ້ນັ້ນ ພໍ່ອີຫຼ້າເພິ່ນນັ້ນຢູ່ກັບລູກຄົນໃດຊະດຽວນີ້? ຜູ້ທີເຈັດ. ຜູ້ທີເຈັດ. ໂດຍ ຢູ່ນຳລາວຈັກຄົນຢູ່ໃນຫັ້ນ? ອັນຜູ້ອ້າຍກົກຫັ້ນແດ່ ແລ້ວກະລູກຜູ້ຍິງແດ່. ແລ້ວກະລູກຜູ້ຊາຍສອງຍັງນ້ອຍ. ຜູ້ຊາຍສາມ ເປັນສາມ ຜູ້ຍິງຜູ້ໜຶ່ງ. ໂຍມລາວນະ? ໂດຍ. ອໍ ແຕ່ຜູ້ຍິງຫັ້ນເອົາຜົວຢູ່ບ້ານຜົວແລ້ວ. ໄປຢູ່ບ້ານຜົວແລ້ວ. ໂດຍ ລູກຊາຍກົກກໍຫາເຮັດວຽກແລ້ວ ໄປເຮັດວຽກແລ້ວ. ພໍໄດ້ເຮັດວຽກເຮັດງານຊ່ອຍພໍ່ເນາະ. ໂດຍ. ບັດນີ້ລະຢູ່ນຳເຈົ້ານັ້ນສາມຫຼືສີ່? ສາມ. ບໍ່? ໂດຍ. ແລ້ວກໍຜູ້ໜຶ່ງຫັ້ນເອົາຜົວແລ້ວ ຜູ້ໜຶ່ງ. ຜູ້ຊາຍຫັ້ນກະໄປເຮັດວຽກຄືກັນ. ແລ້ວກະຍັງຜູ້ນ້ອຍໆ ຊ່ຳຊາຍນັ້ນແຫຼະ ລົງມາພີ້. ບໍ່ ຍັງເຫຼືອຜູ້ນັ້ນບໍ່ ທີ່ຍັງບໍ່ນັ້ນນະ ຍັງບໍ່ທັນໄດ້ຜົວນະ? ໂດຍ. ແລ້ວຢູ່ນຳອ້າຍເຈົ້າບາດນີ້? ໂດຍ. ຢູ່ນຳລຸງເນາະ? ໂດຍ. ເອີ້ນລຸງພໍ່ ເອີ້ນປ້າກັບແມ່. ເພິ່ນບໍ່ໄດ້ເຫັນພໍ່ແມ່ເພິ່ນຍັງນ້ອຍເດ້ ເຫັນແຕ່ເຮົາລ້ຽງມາແຕ່ນ້ອຍນະ ເພິ່ນໃຫຍ່ມາເພິ່ນກໍເອີ້ນພໍ່ແມ່ເລີຍ. ລ້ຽງເພິ່ນຈັກປີ ເອົາເພິ່ນມາລ້ຽງຫັ້ນນະ? ດົນແລ້ວ ໄດ້ແລ້ວ 10 ປາຍປີ. ບໍ່? ແມ່ນ. ຕັ້ງແຕ່ເອົາມາຈາກພໍ່ເພິ່ນນັ້ນຈັກປີ ອັນອີຫຼ້າເພິ່ນ? ຍັງນ້ອຍລາວ ຂ້ອຍກໍບໍ່ຮູ້ຄືກັນ ຂ້ອຍກໍຍັງບໍ່ຈື່ເດ້. ຫາກແຕ່ວ່າຢ້ານເອົາມາລ້ຽງແຕ່ນ້ອຍພຸ້ນແຫຼະເນາະ. ແມ່ນ. ເບິ່ງນີ້ນະ ແລ້ວກໍເພິ່ນກໍເລີຍເອີ້ນລຸງກັບປ້ານີ້ພໍ່ກັບແມ່. ໂດຍ. ກໍຊ່ຳພໍ່ຊ່ຳແມ່ນັ້ນແຫຼະເນາະ. ໂດຍ. ປ້າລຸງກໍໄດ້ລ້ຽງເພິ່ນ ແລ້ວເພິ່ນຊິລົງມາຢູ່ນຳບາດນີ້ ມາເບິ່ງ. ໂດຍ. ມາຫາ. ໂດຍ. ເອີ້ນອາບໍ່? ອາ ຫຼື ອາວ? ຂ້ອຍນະ ແມ່ນ. ຂ້ອຍຈະ ຫຼານຈະເອີ້ນເຈົ້ານະ ນ້າສາວ. ເອີ້ນນ້າສາວເນາະ. ໂດຍ. ລູກອັນນັ້ນເນາະ ລູກເອື້ອຍ. ນ້າສາວ. ນ້າສາວ ນ້າບ່າວ. ນ້າສາວ ນ້າບ່າວ. ບໍ່ໄດ້ພໍ້ກັນກໍດົນເຕີບໄປແລ້ວເນາະ. ໂດຍ ດົນ. ເຈົ້າຈາກບ້ານມານັ້ນ ຕັ້ງແຕ່ອີຫຼ້າເພິ່ນຈັກປີຫັ້ນ? 7-8 ປີນີ້ແຫຼະ. ແລ້ວກໍອອກມາເຮັດວຽກເຮັດງານເລີຍເຈົ້າກໍເນາະ. ໂດຍ. ແລ້ວກໍມາຕົກພີ້ ໄດ້ຜົວຢູ່ພີ້. ແມ່ນ. ບໍ່ໄດ້ພໍ້ໜ້າຫຼານເລີຍບາດນີ້. ໂດຍ ບໍ່ໄດ້ພໍ້ເລີຍ. ຫຼານກໍໃຫຍ່ ເພິ່ນປ່ວຍເດ້ຕອນນັ້ນ. ຢາກເມືອເບິ່ງ ແຕ່ບໍ່ມີເງິນ ຜົມເພິ່ນຫຼົ່ນໝົດ. ເປັນຫຍັງເຮີ້ຍ? ເພິ່ນປ່ວຍ ເປັນໄຂ້ນີ້ແຫຼະ. ເປັນໄຂ້ແລ້ວຜົມຫຼົ່ນ? ໂດຍ. ຮອດ 2 ເດືອນເປັນໄຂ້. ປ້າ ແມ່ນບໍ່? ເປັນໄຂ້ ຕາມຮີດຄອງປະເພນີເຮົາເອີ້ນຜີນະ ຜີເຫັດ. ຜີເຫັດ? ໂດຍ ພໍ່ຂ້ອຍເສຍ ເພາະວ່າຫຍັງກໍເຂົາເວົ້າ ເອົາຂວັນຫຼານ. ເອົາຂວັນຫຼານໄປ. ແມ່ນ. ເອົາຂວັນຫຼານໄປ ແລ້ວກໍເຂົາປົວ ບາດນີ້ເອົາໝໍປົວໄຖ່ຄືນ ມັນດີ. ຜົມມັນຫຼົ່ນໝົດ. ຊ່າງເປັນແທ້. ຄັນລາວຮອດ ເຈົ້າເຫັນແຫຼະ ມັນພົກຕະຫຼອດ. ບໍ່? ໂດຍ ມັນອາຍໝູ່. ຜູ້ຍິງຊ້ຳອະເນາະ. ໂດຍ. ບໍ່ປົງເລີຍບໍ່ນະ? ກຳລັງປົງ. ກຳລັງປົງ. ໂດຍ. ຄືຜູ້ຊາຍເລີຍ. ຄຳວ່າໄຄຢູ່ ຄຳວ່າມັນປົງ. ປົງ. ຢ້ານແຕ່ມັນບໍ່ປົງຫັ້ນແຫຼະດຽວນີ້ ຫຼົ່ນໂດຍທີ່ແບບບໍ່ຮູ້ສາເຫດນີ້ນະ. ໂດຍ ຮູ້ສາເຫດ ຄັນເພິ່ນເວົ້າ ຄັນປ່ວຍເປັນປີ 2 ປີ ກະຫຼົ່ນຄືກັນອັນນີ້. 2-3 ເດືອນກະຫຼົ່ນຄືກັນ. ເຮົາປ່ວຍມີແຕ່ເຮົານອນຕະຫຼອດ. ມັນຫຼົ່ນຜົມ. ບໍ່? ໂດຍ. ໂອ້ຍ ຜົມຫຼົ່ນຊັ້ນເຫັນແຕ່ໂຍເນາະ ເປັນມະລົງມະເລັງໄປພຸ້ນແຫຼະເຮົາ. ໂດຍ. ຜົມຫຼົ່ນຜົມຫຍັງນີ້ ເຫັນແຕ່ແນວນັ້ນແຫຼະ ແຕ່ກໍດີຂຶ້ນແລ້ວເນາະ. ດີແລ້ວ. ເພິ່ນຂາດໂຮງຮຽນ ໃຫ້ເພິ່ນເສັງຄືນນາຄູເພິ່ນ. ບໍ່? ໂດຍ. 2 ເດືອນເດ້ ເພິ່ນຂາດ ເພິ່ນປ່ວຍ. ໝູ່ເສັງປະໝົດ. ເພິ່ນເສັງຜູ້ດຽວເພິ່ນ. ກໍດີແລ້ວເນາະ ເພິ່ນຍັງໃຫ້ເສັງຄືນຢູ່. ໂດຍ. ກໍບໍ່ເປັນຫຍັງດອກ ເຮົາກໍຍ້ອນໆເອົາເນາະ. ເອົາ ກໍຖ້າເບິ່ງນຳກັນພີ່ນ້ອງເອີຍ ມື້ນີ້ອາດຊິຄ່ຳມາຮອດ ກໍມາຮອດຊີໂນ ມາລົງຊີໂນນີ້ຊິຊ່ວງແລງໆເນາະ ເພາະວ່ານັ່ງຕໍ່ມາອີກນີ້. ໂດຍ. ຕອນນີ້ຂຶ້ນແລ້ວບໍ່ສະ ລົດນັ້ນ? ຂຶ້ນແລ້ວ. ເພິ່ນອອກລົດມາຈັກໂມງເນາະ ອອກມາຈາກວຽງຈັນນະ? ຈັກເດ້ ຂ້ອຍກໍບໍ່ເຄີຍຂຶ້ນເດ້ ລົດສະຫວັນ ມັນມີຫຼາຍລົດ ຫຼາຍຄິວ. ຈະຂຶ້ນລົດຫຍັງ? ລົດເຊໂນເລີຍ. ມັນຊິລົງສະຫວັນ ມັນກໍຕ້ອງຜ່ານເຊໂນຫັ້ນແຫຼະ. ມັນມີຫຼາຍຄັນເດ້. ບາງເທື່ອກໍ 8 ໂມງ 9 ໂມງ 10 ໂມງ ເຮົາທັນລົດໃດກໍໄປລົດນັ້ນ. ເວົ້າງ່າຍໆ ມັນກໍອອກເປັນຖ້ຽວ ເປັນຄິວ. ແມ່ນ ເປັນຄິວ ໃຜຄິວມັນ. ແຕ່ ແລ້ວລາວຂຶ້ນລົດຈັກໂມງຊະ? ໄດ້ໂທຫາຢູ່ບໍ່ມື້ນີ້ນະ? ໂທມື້ເຊົ້ານີ້ເພິ່ນເວົ້າຍັງບໍ່ຮອດວຽງ ເພິ່ນເວົ້າ. ອໍ ຍັງບໍ່ທັນຮອດວຽງຢູ່. ໂດຍ ແລ້ວຜົວຂ້ອຍເອົາໄປໂທລະສັບ ບໍ່ມີໂທລະສັບໂທ. ແລ້ວຈ້ອຍບາດນີ້. ໂດຍ. ເບິ່ງ ຊັ້ນຊິໂທຖາມເບິ່ງຊັ້ນພີ່ນ້ອງເອີຍເນາະ ລາວວ່າຍັງບໍ່ທັນຮອດຢູ່ລາວວ່າ. ແມ່ນ ຕອນຂ້ອຍໂທ ຢູ່ເທິງວຽງນັ້ນແຫຼະ ໃກ້ຊິຮອດວຽງ ເພິ່ນເວົ້າ. ຂ້ອຍກະຊິຮອດແລ້ວປະມານຊ່ຳນີ້. ຮອດ ດຽວຮອດກໍຮອດວຽງແຫຼະເນາະ. ໂດຍ ຂ້ອຍໂທປະມານ 7 ໂມງ. 7 ໂມງເຊົ້ານະ. ແມ່ນ. ອໍ ເພິ່ນເວົ້າຍັງ ລາວຊິເນັດລາວບໍ່ເບິດບໍ່ເຮີ້ຍ? ຈັກເດ້ ຢ້ານເພິ່ນປິດໂທລະສັບໄວ້ ເນາະ. ເອົາ ເບິ່ງ ໂທຖາມກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ອາຕຸນຊິລອງໂທເບິ່ງ. ດຽວແບັດລະເບິດແຮງແນ່ເນາະ. ມື້ນັ້ນຄືດຽວແຫຼະ ເພິ່ນເອົາໄປຕັ້ງໂຕະ ໂທເບິດຄືນເບິດມື້ ປິດເຄື່ອງຕະຫຼອດ. ເອົ້າ ຢ້ານເປັນອັນນີ້ອັນນັ້ນແຫຼະ ເຮົາກໍໄດ້. ແຕ່ແບັດລະເບິດ. ໂດຍ ແບັດເບິດ. ສຳຄັນເດ້ພີ່ນ້ອງເອີຍ ເດີນທາງໄກນີ້ ແບັດນີ້ກໍ ໂອ້ ແຕ່ວ່າດິນແດ່ນັ້ນນີ້ນັ້ນແດ່ ກໍແຮງອັນນັ້ນແຫຼະ ແຮງເປືອງເນາະ. ນີ້ແຫຼະສາເຫດທີ່ບ່າວຕູນມີແບັດສຳລອງໄວ້ ຍິ່ງຖ່າຍຄລິບລຸນີ້ ແຮງຈຳເປັນຕ້ອງໄດ້ໃຊ້ຫັ້ນນະ. ເອີຍ ເພິ່ນປິດແລ້ວໂທລະສັບ. ປິດແລ້ວ. ປິດເຄື່ອງແລ້ວ. ນີ້ປິດແລ້ວ. ຢ້ານມາຮອດວຽງນີ້ພຸ້ນລະ ລະຊິຫາສາກມົງສາກແບັດ ລະກະຊິໂທຫາໃໝ່ເນາະ. ໂດຍ ເພິ່ນຫຍອກເພິ່ນນະ ຫຍອກກັບປູ່ເພິ່ນເນາະ. ເອີຍ ກິນເຂົ້າແລ້ວບໍ່? ເພິ່ນກິນເຂົ້າແລ້ວ. ກິນແລ້ວ. ເອົາ ຊັ້ນພີ່ນ້ອງເອີຍ ກະມີແຕ່ວ່າຖ້າເບິ່ງເນາະ. ໂດຍ. ຄຳຮອດກໍຊິເປັນມື້ອື່ນວ່າຊັ້ນຊະ ເພາະວ່າຕອນແລງນີ້ຖ້າລົງມານີ້ ມັນຊິບໍ່ທັນລົດເນາະ. ບໍ່ທັນ. ເອີ ຕ້ອງນອນຢູ່ເຊໂນຫັ້ນ. ໂດຍ. ຫາເຊົ່າໂຮງແຮມນອນຢູ່ຫັ້ນແຫຼະຖ້າ. ໂດຍ. ເຊໂນນະ. ມື້ອື່ນເຊົ້າປະມານ 8 ໂມງລົດອອກກໍລົງແລ້ວ. ແມ່ນ ແຖວໃກ້ໆ ອັນນັ້ນໄດ້ຢູ່. ຢັບ ນ້ອງລູກ ລົດອັນຄັກ. ຄັກບໍ່? ມັກສຽງມັນນະເນາະ. ສຽງນີ້ຄືຊິໄວບໍ່? ເອີ ວັນສຸດທ້າຍແລ້ວວ່າເຮັດລຸຍໆ ໄປຢູ່. ໂອ້ຍ ພີ່ນ້ອງ ເຈົ້າ ແມ່ນຫຍອກກັບປູ່ເພິ່ນ. ເອີ ເອີຍເນາະ. ເອົາ ມີແຕ່ວ່າມາແລ້ວກໍນັ້ນແຫຼະ ດຽວໃຫ້ທາງບ່າວບຸນກົງແກະກໍໄດ້ເດີ ອັນແບບເພິ່ນນີ້. ນີ້ລະ ລໍມັນແຫ້ງກ່ອນພີ່ນ້ອງ. ແກະຄັກແລ້ວ ມາແລ້ວຈັ່ງທຳຄວາມສົງສະອາດມັນ ນ້ຳມາລ້າງ ປັດກວາດໃຫ້ມັນຮຽບຮ້ອຍ. ໂດຍ ນະ ເນາະ ແຮ່ຊາຍ ເຫຼືອແຮ່ໜ້ອຍໜຶ່ງພີ່ນ້ອງເອີຍ ກໍບໍ່ໄດ້ຫຼາຍ. ນະ ໂອ້ຍເນາະ ອໍແອ ອໍແອຢູ່. ໄຄແດ່ບໍ່ ທ້ອງເພິ່ນກໍໄດ້? ໄຄແດ່. ມັນຊຸແລ້ວນະເນາະ. ໄດ້ຈັກເດືອນແລ້ວ? 4 ເດືອນແລ້ວ. 4 ເດືອນແລ້ວ. ໂດຍ ຖືວ່າອາຍຸນີ້ກໍ 4 ເດືອນໄດ້ແລ້ວເນາະ. ໂດຍ ດົນເຕີບຢູ່ເດ້ນີ້ເນາະ. ໄວເນາະ. ເອີ ໄວບໍ່? ໄວ ແມ່ນ. ຈັກໜ້ອຍກະໝົດ ຈັກໜ້ອຍກະໝົດເດືອນ. ແປັບດຽວຕິ. ໂດຍ. ຈັກໜ້ອຍກໍໜ້າຝົນແດ່ນີ້ນະ. ໂດຍ. ບໍ່ໄດ້ດົນເດ້ ກໍຍັງເວົ້າຢູ່. ໂອ້ ແຕ່ວ່າຕູນຢູ່ຮອດ 4 ເດືອນພຸ້ນບໍ່ຢູ່ນີ້. ເອີ ຈຳບໍ່ໄດ້ເລີຍເນາະ ມີແຕ່ຈື່ແຕ່ອີ່ຫຼ້ານ້ອຍເພິ່ນນີ້ແຫຼະນີ້. ໄດ້ເອົາຕົວນີ້ແຫຼະ. ຕອນນີ້ຈັກເດືອນ ຈັກເດືອນກໍແມ່ນແລ້ວ. ໂດຍ ເຂົ້າມາຫາຕັ້ງແຕ່ຊ່ວງໄດ້ຮອດແລ້ວບໍ່ເດືອນ? ຍັງ ຍັງຢູ່ເນາະ. 10 ປາຍມື້. ເອີ ປະມານ 10 ປາຍມື້ເນາະ. 15 ມື້ນີ້. ເອີ ພໍ່ເພິ່ນແຫຼະພີ່ນ້ອງ ຈົນຮອດ 4 ເດືອນ ຖືວ່າດົນພໍສົມຄວນຢູ່ເນາະ. ປູກຫຍັງຊະອັນນັ້ນນະ? ປູກຜັກ. ຜັກຫຍັງແດ່ນະ? ຜັກສະຫຼັດ ຜັກກາດ ຜັກຫອມ. ເອີ ໝາກແຕງ ໝາກຖົ່ວໄດ້ປູກຢູ່ບໍ່? ປູກ ໝາກຖົ່ວບໍ່ໄດ້ປູກ. ໝາກຖົ່ວບໍ່ມີ. ໂດຍ. ບໍ່ ແຕ່ວ່າຊິປູກໝາກແຕງ ປູກແລ້ວ. ໝາກເຂືອປູກ. ໝາກເຂືອ ໝາກພິກ. ໂດຍ. ໄດ້ປູກຢູ່ບໍ່? ໂດຍ. ປູກໄວ້ພໍໄດ້ກິນເນາະ. ໂດຍ. ແມ່ນໆ ພີ່ນ້ອງເອີຍ. ເອົາ ທາງອີ່ຫຼ້າໄຊເພິ່ນກໍໄປນຳບ່າວຊຽງພີ່ນ້ອງເນາະ. ໂດຍ. ມີແຕ່ວ່າຖ້າເພິ່ນມາພຸ້ນແຫຼະ ແລ້ວຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ໄປຊັ້ນ ບັດນີ້ດຽວລົງມາແຕງໂມນຳອ້າຍແດ່. ໂດຍ. ຢູ່ທ້າຍໆລົດພີ້ແຫຼະ. ລໍໃຫ້ມັນແຫ້ງຄັກໆກ່ອນ. ມື້ວານນີ້ມັນບໍ່ແດດພີ່ນ້ອງ ແດດມັນບໍ່ອອກຊ້ຳມື້ວານ ແລ້ວຈັ່ງຄ່ອຍແກະທຳຄວາມສະອາດ ແລ້ວກະໂອເຄລະບາດນີ້. ມອບໃຫ້ເພິ່ນມື້ວານນີ້ຕອນຄ່ຳໆເນາະ. ພໍດີທາງນາຍຊ່າງເພິ່ນຢາກໄດ້ເງິນ ຈຳເປັນຕ້ອງໃຊ້ເງິນ ທາງບ່າວຕູນກໍເລີຍໃຫ້ທາງບ່າວບຸນຄົງເພິ່ນອັນຈ່າຍໃຫ້ກ່ອນຫັ້ນນະພີ່ນ້ອງເນາະ. ກະບ່າວຕູນເອົາມາໃຊ້ທີຫຼັງອັນນີ້ເນາະ. ເອົາ ແຕງໂມ ອ້າຍຊື້ແຕງໂມມາໃຫ້ ພໍໄດ້ພາກິນ. ໃຈເດີ. ໂດຍ ໂດຍ ໂດຍ. ໄປ ດຽວອ້າຍຊິໄປວຽກຕໍ່ກ່ອນບາດນີ້ ຊິພຸ້ນລະ ໂດຍ ຂຶ້ນເຮືອນນ້ອງນ້ຳເພິ່ນກ່ອນ ໄປເບິ່ງກ່ອນວ່າຊ່າງເພິ່ນເຮັດຮອດໃສແລ້ວ. ດຽວກັບລົງມາຊິແວະມາຫາໃໝ່ເດີ. ໂດຍ ໂດຍ ສະບາຍດີລະ ສະບາຍດີ. ເວລາກໍໂທຕາມເບິ່ງເດີ ອັນອ້າຍຮອດໃສ. ໂດຍ. ພໍແຮງແດ່ນະເນາະ. ແລ້ວພໍເມືອໄດ້ມີໂທລະສັບ. ເອົາ ຊັ້ນລໍເບິ່ງກ່ອນພີ່ນ້ອງເອີຍ. ໂດຍ ໂດຍ ໂດຍ. ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກະຈະໄດ້ຂຶ້ນໄປເບິ່ງທາງເຮືອນນ້ອງນ້ຳເພິ່ນຕໍ່ບາດນີ້ ວ່າຊ່າງເພິ່ນເຮັດໄປຮອດໃສແດ່ແລ້ວເນາະ. ຖ້າວ່າເພິ່ນໃຫ້ຊ່າງມຸງຂອບມຸງຄົບ ທາງບ່າວຕູນກໍຊິໄດ້ຈັດແຈງເບິ່ງໃຫ້ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ ບ່າວຕູນຈົບລົງພຽງສ່ຳນີ້ກ່ອນເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ລ່ຳໆລວຍໆ ພີ່ນ້ອງ. ສຳບາຍດີເດີພີ່ນ້ອງເດີ. ໄປ ໂອ້ ລົມແທ້ໆ ມື້ນີ້ກໍໄດ້.